ເຈົ້າ ສະບາຍດີເນາະ. ມື້ນີ້ກະຊິມາແນະນຳວິທີການຕົກແຕ່ງກະກຽມຂໍ້ມູນເພື່ອນຳເຂົ້າຊອບແວ Landstar 7 ເພື່ອທຳການ Stake Out ເນາະ. ແລ້ວວິທີການນີ້ກະເໝາະສຳລັບວຽກທີ່ເປັນວຽກວາງຜັງຈັດສັນທີ່ດິນ ຫຼືວ່າວາງຜັງໂຄງສ້າງ, ວາງຜັງເມືອງ ຫຼືວ່າວາງຜັງແລວທໍ່ນ້ຳສົ່ງນ້ຳປະປານີ້ ຫຼືວ່າແລວໄຟຟ້າ ຫຼືຫຍັງຕ່າງໆນີ້ເນາະ. ກະສາມາດປະຍຸກໃຊ້ເຂົ້າຫຼາຍວຽກເນາະ, ຊິເປັນວຽກໂຍທາ ກະຊິເປັນການວາງລາຍທາງ offset ຫຼືວາງ slope ຫຍັງຕ່າງໆເນາະ. ກະ ຫຼືວ່າເປັນວຽກແກ້ໄຂຂໍ້ຂັດແຍ່ງ ຄືຕອນດິນມີການຂັດແຍ່ງກັນ, ມີການເຄື່ອນຍ້າຍຫຼັກເຂດ ຫຼືວ່າຈຸດຫຼັກເຂດຫຼັກໝາຍຕອນດິນ ແລ້ວມີການເຄື່ອນຍ້າຍ ຫຼືວ່າຈຸດຫຼັກເຂດເກົ່ານະ ມີທີ່ເຮົາຫາບໍ່ເຈີເນາະ ແລ້ວ ຫຼືວ່າມີການບຸກເບີກທີ່ຕອນດິນທັບຖົມໄປເນາະ. ແຕ່ວ່າເຮົາມີຄ່າ coordinate ທີ່ເຮົາເຄີຍວັດແທກເກັບໄວ້ເນາະ, ເຮົາກໍສາມາດເອົາຂໍ້ມູນຕົວນີ້ໄປເຂົ້າຊອບແວ Landstar 7 ແລ້ວທຳການ Stake Out ນຳຫາຈຸດທີ່ເຮົາມີຄ່າ coordinate ໄດ້ຢູ່ແລ້ວເນາະ. ແລ້ວວິທີການນີ້ເນາະ ກໍໃຊ້ໄດ້ກັບຫຼາຍໜ້າວຽກເນາະ. ບັດນີ້ເຮົາປະຕິບັດເນາະ, ເຮົາກໍຕ້ອງມີຈຸດ point coordinate ຄືຕ່າງໆ ຄືນີ້ເນາະ, ຄືຕົວຢ່າງທີ່ມີເນາະ ຫຼືວ່າຊິເປັນວຽກຕ່າງໆ ກໍຊິມີ point coordinate ເນາະ. ບັດນີ້ເຮົາຊິນຳ point coordinate ຕົວນີ້ເນາະ ໄປເຂົ້າຊອບແວ Landstar 7 ເພື່ອທຳການລົງໄປວາງຈຸດຕົວຈິງເນາະ. ບັດນີ້ ກ່ອນອື່ນເນາະ ເຮົາຕ້ອງທຳການ export ໄຟລ໌ຕົວນີ້ອອກໄປໃຫ້ເປັນນາມສະກຸນ .csv ເນາະ, ເພາະວ່າອັນນີ້ມັນເປັນໄຟລ໌ shape file ຢູ່ເນາະ. Export ເນາະ ແລ້ວທຳການ save as ເນາະ, ຄລິກຂວາ ແລ້ວເລືອກ save as ແລະທີ່ format ໃຫ້ເລືອກເປັນ comma separated value ເນາະ. ອັນນີ້ຄື format ຂອງໄຟລ໌ Excel ເນາະ, ເລືອກ comma separated ແລ້ວມາຄລິກທີ່ browse ເນາະ ແລ້ວເລືອກທີ່ຈັດເກັບເນາະ, ເຮົາຊິເກັບໄວ້ຊ່ອງໃດກໍໄດ້ເນາະ, ຊ່ອງ C ຊ່ອງ D ເກັບຊ່ອງ download ຫຼື desktop ເນາະ. ອາດຊິເກັບຊ່ອງ desktop ເນາະ, ໜ້າຈໍຫຼັກເນາະ. ແລ້ວຕັ້ງຊື່ໄຟລ໌ທີ່ file name ພິມ ອາດຊິໃສ່ເປັນ test ແລ້ວຄລິກ save ແລ້ວຄລິກໂອເຄເນາະ. ຈະສັງເກດເຫັນວ່າຢູ່ອັນດ້ານຊ້າຍມືນີ້ ຈະເຫັນທີ່ໄຟລ໌ໃໝ່ທີ່ເຮົາຄລິກ save as ມັນຈະສ້າງໃໝ່ທີ່ໂຊຢູ່ນີ້ເນາະ. ແຕ່ໃຫ້ເຮົາທຳການ remove ອອກເນາະ, ເພາະວ່າເຮົາຕ້ອງມີການດັດແກ້ໄຟລ໌ຕົວນີ້ເນາະ ຢູ່ Microsoft Excel ເນາະ, ແຕ່ວ່າເຮົາຈະເກັບໄວ້ໄຟລ໌ທີ່ໃຫ້ມັນເປີດຢູ່ໃນໂປຣແກຣມ QGIS ບໍ່ໄດ້, ເພາະວ່າໄຟລ໌ດຽວເຮົາບໍ່ສາມາດ edit ແກ້ໄຂສອງໂປຣແກຣມໃນໄຟລ໌ດຽວໄດ້ເນາະ. ເຮົາຕ້ອງໃຊ້ໂປຣແກຣມໃດໜຶ່ງ, ເຮົາຕ້ອງ remove ຕົວນີ້ອອກກ່ອນເນາະ, ຄລິກຂວາ ແລ້ວກໍ remove ອອກໄປເນາະ. ໂອເຄ ຈາກນັ້ນເນາະ ໃຫ້ເຮົາປິດ QGIS ລົງໄປກ່ອນເນາະ. ນີ້ ອັນນີ້ຄືໄຟລ໌ທີ່ເຮົາ save as ມາເນາະ ທີ່ເຮົາໄດ້ມາ, ໃຫ້ເຮົາເປີດຂຶ້ນມາເລີຍເນາະ. ນີ້ ຈະເຫັນວ່າໄຟລ໌ມັນຈະມີຄ່າ coordinate ຈະມີຄ່າ E ຄ່າ N ເນາະ ຫຼືວ່າ X Y ເນາະ. ຕົວ ID ນີ້ເຮົາສາມາດລົບຖິ້ມໄດ້ເນາະ. ບັດນີ້ໃຫ້ເຮົາມາຕັ້ງຊື່ຈຸດເນາະ, ແຕ່ວ່າໂດຍປົກກະຕິແລ້ວ ຖ້າຫາກວ່າເວລາເຮົາວາງຈຸດຕ່າງໆ ເຮົາຈະຕັ້ງຊື່ໄວ້ຕັ້ງແຕ່ຕອນນັ້ນລະ ຄືຈຸດຫົວຫຼັກເຂດ ເຮົາຊິມີເລກຫຼັກເຂດໄວ້ເນາະ ຂອງແຕ່ລະຄ່າ ຄືສົມມຸດຄືຊ່ອງ ແຕ່ລະຊ່ອງນີ້ມັນຈະມີເລກຫຼັກເຂດຢູ່ແລ້ວເນາະ ຫຼືວ່າວຽກວາງຜັງຫຍັງຕ່າງໆ ຫຼືວ່າວຽກວາງເສັ້ນຕາລາຍທາງ ມັນຈະມີແຕ່ລະຈຸດ ມັນຊິເປັນ CL ຫຼືວ່າ R ຫຼືວ່າ L ຫຍັງຕ່າງໆນະ ທີ່ເປັນຈຸດຕ່າງໆ ເຮົາຈະມີຊື່ສະເພາະຂອງມັນເນາະ. ອັນນີ້ຂ້າພະເຈົ້າຊິໃສ່ສົມມຸດເນາະ ຊິຕັ້ງເພີ່ມຫ້ອງຂຶ້ນມາເພື່ອໃສ່ຈຸດເນາະ. ໃນການໃສ່ຈະມີທີ່ເປັນ name code NEH ເນາະ name ທຳອິດໃສ່ name name ຄືຊື່ຂອງຈຸດ coordinate ຄືຕົວນີ້ເນາະ ຄືຄ່າ coordinate ຂອງຕົວນີ້ມັນຈະມີຊື່ຈຸດຂອງມັນເນາະ. Code code ນີ້ຊິເປັນປະເພດ ແລ້ວກະ name code ຄ່າ N. ຕົວນີ້ເປັນຄ່າ E ເນາະ ເຮົາຕ້ອງສະຫຼັບຊ່ອງກັນກ່ອນ ເພາະວ່າເຮົາຕ້ອງເອົາ N ຂຶ້ນກ່ອນຈັ່ງມາ E ເນາະ. ອັນນີ້ຄືຄ່າ N ຍ້າຍສະຫຼັບກັນ. ຕົວນີ້ເປັນຄ່າ N ແລະ ຄ່າ E. H ນີ້ແມ່ນຄ່າລະດັບເນາະ, ລະດັບຄວາມສູງ, ຄ່າ elevation ເນາະ. ແຕ່ຖ້າຫາກເຮົາບໍ່ມີເນາະ, ເຮົາເຮັດແຜນທີ່ສອງມິຕິ ຄືວຽກທີ່ເປັນວຽກອັນ ແຜນທີ່ສອງມິຕິ ຄືວຽກອັນແຜນທີ່ຈັດສັນທີ່ດິນຫຍັງຕ່າງໆ ເພາະວ່າເຮົາບໍ່ໄດ້ໃຊ້ຄ່າລະດັບເນາະ. ແຕ່ຖ້າຫາກວ່າເປັນວຽກແບບ ວຽກທີ່ໃຊ້ຄ່າລະດັບ ຄືວຽກທາງເນາະ, ວາງກ່ຽວກັບທາງເນາະ, ວາງເສັ້ນຕາລາຍທາງ, ວາງລະດັບຫຍັງຕ່າງໆ ຫຼືວ່າເຊັກລະດັບຫຍັງຕ່າງໆ ເຮົາຕ້ອງໃຊ້ຄ່າລະດັບເນາະ. ແຕ່ຖ້າຫາກເຮົາບໍ່ມີ ເຮົາກໍໃສ່ສົມມຸດໄປກ່ອນກໍໄດ້ເນາະ. ສົມມຸດໃສ່ເປັນ 100 ແລ້ວໂຄດນີ້ຄືປະເພດເນາະ, ອັນນີ້ ສົມມຸດອາດຊິໃສ່ເປັນມາກເກີເນາະ, ປະເພດເນາະ ເປັນມາກເກີ. ແລະ ເນມ ຄືຊື່ຂອງຈຸດພອຍແຕ່ລະອັນເນາະ, ອັນນີ້ຄືຊື່ຈຸດເນາະ, ຈຸດພອຍແຕ່ລະອັນ. ໂດຍປົກກະຕິເຮົາຈະຕັ້ງຊື່ໄວ້ຢູ່ຕອນຢູ່ແຜນທີ່ແລ້ວເນາະ, ເວລາເຮົາເອົາຂໍ້ມູນມານີ້ ເຮົາຈະບໍ່ໄດ້ຕັ້ງຊື່ມັນເນາະ. ອັນນີ້ຊິໃສ່ສົມມຸດເນາະ, ອາດຊິໃສ່ເປັນ 111 ຊະ ຈຸດທີໜຶ່ງ ຊິໃສ່ສົມມຸດໄປແຕ່ລະອັນເນາະ, ແຕ່ວ່າຊື່ຈຸດແຕ່ລະອັນເນາະ. ແລ້ວບາດນີ້ເຮົາມາເຊບ, ຫຼັງຈາກເຮົາແຕ່ງຂໍ້ມູນໃຫ້ເປັນເນມ ໂຄດ N E H ເນາະ, ແຕ່ລະຄົນໃຫ້ຕັ້ງຕາມເນມ ໂຄດ N E H ໃຫ້ໃສ່ຄ່າຕົງຕາມແຕ່ລະຊ່ອງເນາະ. ຫຼັງຈາກນັ້ນເຊບເນາະ, ເຂົ້າມາທີ່ໄຟລ໌ ແລ້ວກໍໄປທີ່ເຊບແອສເນາະ, ແລ້ວກະຊື່ໄຟລ໌ ຊິຕັ້ງເປັນຊື່ໃໝ່ເນາະ, ເທສ ໃສ່ເທສ 01 ແລ້ວທີ່ເຊບແອສໄທເນາະ, ອັນນີ້ຕົວລະບົບຟໍແມັດມັນເນາະ, ໃຫ້ເລືອກເປັນ CSV comma delimited ເນາະ. ອັນນີ້ໂດຍປົກກະຕິມັນຈະເລືອກໃຫ້ແລ້ວ ເພາະວ່າໄຟລ໌ມັນກໍເປັນ CSV ຢູ່ແລ້ວເນາະ. ແຕ່ຖ້າຫາກວ່າໄຟລ໌ທີ່ເຮົາເປັນ Excel ທີ່ເຮົາພິມເອົາເນາະ, ເຮົາພິມເອົາ ປົກກະຕິມັນຈະບໍ່ເປັນ CSV ເນາະ, ຈະເປັນ Excel Workbook ເປັນໄຟລ໌ປົກກະຕິທີ່ເຮົາເອົາເປີດ Excel ຂຶ້ນມາແລ້ວເຮົາມາພິມເອົາ. ແຕ່ຖ້າເປັນໄຟລ໌ທີ່ເຮົາ export ອອກມາຈາກໂປຣແກຣມ QGIS ຫຼືວ່າອອກມາຈາກ Land Desktop ມັນຈະເປັນ CSV ເນາະ, ເຮົາກໍບໍ່ຈຳເປັນຕ້ອງມາເລືອກຕົວນີ້ເນາະ. ແລ້ວບາດນີ້ມາຄລິກເຊບ ແລ້ວຄລິກ yes ໄປເນາະ. ແລ້ວໄຟລ໌ຕົວນີ້ເຮົາກໍສາມາດຊ້ອນລົງແລ້ວ ເພາະວ່າເຮົາໄດ້ໄຟລ໌ໃໝ່ຂຶ້ນມາແລ້ວ. ຕົວນີ້ຄືໄຟລ໌ເກົ່າຕົ້ນສະບັບທີ່ເຮົາexport ອອກມາຈາກອັນຕົວໂປຣແກຣມ QGIS ເນາະ. ແລ້ວຕົວນີ້ໄຟລ໌ໃໝ່ທີ່ເຮົາໄດ້ທຳການຕົກແຕ່ງແລ້ວເນາະ. ບາດນີ້ເຮົາກໍສາມາດ copy ໄປເກັບໄວ້ໃນ storage card ຂອງເຄື່ອງ controller ເນາະ. ເຮົາໃຊ້ວິທີການ copy ຫຼືວ່າເປັນການສົ່ງ Bluetooth ຫຼືວ່າເປັນການສົ່ງຜ່ານເມວ ຫຼືວ່າອັບໂຫຼດໄປຍັງ Google Drive ຫຍັງຕ່າງໆ ເພື່ອໃຫ້ເຂົ້າໄປຍັງເກັບໄວ້ໃນ storage card ຂອງ controller ກ່ອນເນາະ, ເຮົາຈັ່ງສາມາດໄປເກັບໃນໂປຣແກຣມ Landstar 7 ໄດ້ເນາະ. ສຳລັບວິທີການ import ເຂົ້ານັ້ນ ກະຊິມີຄລິບວິດີໂອຕໍ່ໄປເນາະ, ຊິເປັນການ import ແລ້ວກະວິທີການ stake out ພ້ອມເນາະ. ແຕ່ສຳລັບວິທີການຕົກແຕ່ງຖືວ່າຈົບຄານີ້ເນາະ. ຂໍຂອບໃຈເນາະ.